ທັກທາຍສະບາຍດີຍາມເຊົ້າໆ ກະເວົ້າໃຫ້ພີ່ໃຫ້ນ້ອງຟັງຄືເກົ່າ. ມື້ນີ້ບ່າວຈອນນີມີຄລິບໜຶ່ງມາເວົ້າໃຫ້ພີ່ໃຫ້ນ້ອງຟັງເດີ. ອັນເພິ່ນວ່າ ຟັງພໍ່ເວົ້າເດີລູກ ຕື່ນແຕ່ເຊົ້າໄດ້ວຽກຫຼາຍ ຕື່ນສາຍໄດ້ວຽກໜ້ອຍ ຕື່ນນານງານໜ້ອຍ ໃຊ້ບ່ອຍເງິນເບິດ ເງິນມີໜ້າສົດ ເງິນໝົດໜ້າແຫ້ງ. ນອນແຕ່ເຊົ້າຈົນຮອດແລງ ບໍ່ພໍຢູ່ພໍກິນ ນີ້ບໍ່ເພິ່ນວ່າເນາະ. ເພາະວ່າສະໄໝດຽວນີ້ເສດຖະກິດມັນລຳບາກ ແລະ ຍ່ຳແຍ່ ບໍ່ພໍຢູ່ພໍກິນ. ມີຂອງໂຕເອງຍັງໄຄແດ່ ຖ້າບໍ່ມີອາດຊິລຳບາກ. ຈຳໄວ້ເດີລູກເດີ. ອັນຜູ້ໃດຊົມເບິ່ງກະກົດໄລກົດແຊໃຫ້ແດ່ເດີ. ມີເງິນໜ້າສົດ ເງິນໝົດໜ້າແຫ້ງ ເພິ່ນວ່າ. ກະຝາກເຖິງໃຫ້ພີ່ໃຫ້ນ້ອງເປັນກຳລັງໃຈໃຫ້ ແລະ ກົດໄລກົດແຊໃຫ້ໝົດທຸກຜູ້ທຸກຄົນແດ່ເດີ. ບ່າວຈອນນີມາເປີດຄລິບຂອງເຊົ້ານີ້ເນາະ ກະເຮັດທຸກໆເຊົ້າ ກະເວົ້າໃຫ້ພີ່ໃຫ້ນ້ອງຟັງທຸກໆເຊົ້າ.